ນີ້ຄືຂົ້ວກຸ້ງໃສ່ໄຂ່ເຄັມ. ສະບາຍດີ, ອາຫານຈານນີ້ແຊບຖືກໃຈຂ້ອຍອີກແລ້ວ. ມື້ກ່ອນມີເອື້ອຍຜູ້ໜຶ່ງເພິ່ນຖາມວ່າ ຖ້າເຮົາເອົາໄຂ່ໄກ່ພັນມາເຮັດໄຂ່ເຄັມກະໄດ້ບໍ່? ກະໄດ້ຄືກັນເນາະ, ແຊບຄືກັນ, ແຕ່ວ່າລາວຈະບໍ່ມັນສ່ຳ ແລະກະສີສັນຂອງໄຂ່ແດງກະຈະບໍ່ຄັກສ່ຳເອົາໄຂ່ເປັດມາເຮັດເນາະ. ເອົາໄຂ່ເປັດມາເຮັດຫັ້ນກະຈະດີໄປໜ້ອຍໜຶ່ງ ເພາະວ່າຄວາມມັນຂອງໄຂ່ແດງ ແລະກະສີຂອງໄຂ່ແດງຫັ້ນຈະອອກແຊບນວນກວ່າເນາະ. ດອງໄວ້ 10 ມື້ພໍດີຄັກ. ໄຂ່ເປັດປະໂຫຍດຫຼາຍ, ເຮັດໄດ້ຫຼາຍເມນູ. ເຮົາເອົາມາຂົ້ວໃສ່ເຂົ້າລ້າໆກະແຊບເນາະ. ຂ້ອຍດອງຢູ່ 10 ມື້ ພໍດີແຊບ ພໍດີຄັກ, ບໍ່ເຄັມແຮງ, ໄຂ່ຂາວພໍດີຄັກ. ເອົາມາທອດໄຂ່ດາວ, ສິດພິກໄທເຂົ້າໄປໜ້ອຍໜຶ່ງ, ບໍ່ຕ້ອງຕື່ມນ້ຳຊີອິ້ວ, ບໍ່ຕ້ອງຕື່ມນ້ຳປາ, ພໍດີແຊບເລີຍ. ຕົ້ມກໍອອກຈະມັນໆ ໜຶບໆ, ໄຂ່ຂາວນີ້ກິນໄດ້ສະບາຍເລີຍ, ບໍ່ແມ່ນຊິວ່າເຄັມແຮງ ຕ້ອງໄປກິນແກ້ມກັບແນວອື່ນ, ບໍ່ຈຳເປັນເນາະ. ດອງ 10 ມື້ພໍດີຄັກ. ຖ້າເປັນ 14 ມື້ກໍຈະຄັກໄປແນວໜຶ່ງ, ຄືໄຂ່ແດງຈະອອກມາໜຶບໆ ເປັນກ້ອນແໜ້ນໆເນາະ, ບາຍນີ້ບໍ່ແຕກເລີຍ, ຄັກໆ. ເອົາມາຂົ້ວໃສ່ກັບກຸ້ງ, ໃສ່ນ້ຳມັນພິກເຜົາເຂົ້າໄປໜ້ອຍໜຶ່ງ, ຜົງນົວໜ້ອຍໜຶ່ງ, ນ້ຳມັນຫອຍເນາະ, ພິກໄທຫຼາຍໆ. ເອົາມາຂົ້ວໃສ່ກັບກຸ້ງພໍດີຫອມຄັກ. ແຕ່ຂ້ອຍຜິດພາດບ່ອນວ່າ ຂ້ອຍໃສ່ນ້ຳມັນພິກເຜົາເຂົ້າໄປຫຼາຍ ເລີຍເຮັດສີສັນລາວຢາກເຂັ້ມເຂົ້າໄປໜ້ອຍໜຶ່ງເນາະ. ໃສ່ຕົ້ນຫອມບົວ ຫົວຫອມໃຫຍ່, ໂອ້ຍ ຕາຍແຫຼະ ເປັນນຳຫິວເຂົ້ານີ້ບໍ່ເນາະ. ແລ້ວກະຕົ້ນຫອມປ້ອມ, ແຊບຖືກໃຈເມນູນີ້.